ສັກຢາວິຕາມິນໃຫ້ງົວນ້ອຍເດີມື້ນີ້ ສັກໃຫ້ມັນຕຸ້ຍ ງົວ ຮອດລະດູມັນແລ້ວ. ງົວສັກຄວາຍເດີ. ເອີ້ນໃສ່ເອີ້ນຫາແດ່ເດີ ຢູ່ໄກ ຢູ່ໄກ ຢູ່ໄກບໍ່ໄປເລີຍ ຢູ່ໄກ. ເດັກນ້ອຍກຳລັງໄປໂຮງຮຽນ. ຕົວນ້ອຍຫັ້ນ. ມັນຖະຫຼົ່ມ ວ່າມັນຊິລົ້ມ ມັນຖະຫຼົ່ມ. ເຈົ້ານີ້ລົ້ມ ເຈົ້າ ໝູ່ຊວນຊື່ລົ້ມວ່າ ລົ້ມແອບ. ຟັງເລີຍ ນີ້ຄືໄກ່ ວ່າຢູ່ໜ້າບໍ່? ຫັ້ນ ມັນຖະຫຼົ່ມ. ຜູກໄວ້ແມ່ມັນ ດຽວມັນຊົນ ມີຊົນມີບໍ່? ນາຍໄດ້ຈັບລູກມັນ ຈັບລູກມັນ ມັນນາຍເດ້. ຕຸ້ຍຫັ້ນມັນໄດ້ແຕ່ວ່າ ຈັບເອົາ ຈັບໄວ້. ມັນແຫ້ງດອກ ບໍ່ມີແຮງ. ພະຍາດເນາະ. ເອີ ບໍ່ໄດ້ຈັ່ງສັກພະຍາດ. ເອົາມັນວິດລູກ ມັນວິດແມ່. ເອີ ມັນວິດແມ່ມັນນະ. ອີກ 3 ມື້ຈັ່ງມາສັກພະຍາດ. ອັນນີ້ສັກ ອັນນີ້ກ່ອນ. ຈ່ອຍ ຈ່ອຍ. ໂຊມາລະຍາດຊ້ຳເນາະ. 3 ມື້ຈັ່ງມາສັກອີກ ໃສ່ພະຍາດແບບວິຕາມິນອີກ. ເອີ ລືມເດ້. ເອີ ເອີ ເອີ. ຕາມມັນໄປວິນເດີ. ເອີ ເອີ ເອີ.